ຈັກໜ້ອຍເພິ່ນຊິໃຫ້ພວກເຈົ້າເຂົ້າມາ ມັນຮ້ອນ ລະໃຫ້ 30 ຄົນມາ ລະຂ້ອຍຊິລົງສູ່ຟັງເດີ. ບໍ່ໄດ້ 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 ໄປໝົດເລີຍ ໄປໝົດເລີຍ. ບໍ່ໄດ້ ລະພວກເຈົ້າຢາກໄດ້ຫຍັງ? ຢາກໄດ້ເງິນ. ເອີ ບໍ່ມີເດີ. ບໍ່ມີ ບໍ່ໄດ້ ເພາະວ່າເຈົ້າດ່າເຮົາມາຫຼາຍເດືອນແລ້ວ ເຮົາອົດບໍ່ໄດ້ແລ້ວ. ໂອ້ ຄັນວ່າບໍ່ເວົ້າດີ ບໍ່ເວົ້າງາມຈັ່ງຊີ້ນີ້ ໃຜຊິລົມນຳໄດ້ເນາະ? ບໍ່ໄດ້ ບໍ່ໄດ້ ແມ່ນບໍ່? ເຂົ້າໄປ ພີ່ນ້ອງ ເຂົ້າ ໄປບໍ່ໄດ້ ຕ້ອງເວົ້າດີໆກັນຕົວະ ພວກເຈົ້າ ບໍ່ໄດ້ ເຈົ້າ ເຈົ້າຫັ້ນເວົ້າດ່າເຮົາມາຫຼາຍເດືອນແລ້ວ. ດ່າເຂົາທັງເພຈນັ້ນເດ້. ຂ້ອຍດ່າເດ້ ເຂົາດ່າຂ້ອຍບັກຫຼາຍໆ ເຈົ້າເປັນປະທານດີແທ້ນະ ເຈົ້າບໍ່ມີທ່ານະ ເວົ້າດີ ເວົ້າດ່າ. ຄັນພວກເຈົ້າວ່າດ່າກັນນີ້ນະ ຂ້ອຍຊິຖາມວ່າໃຜດ່າໃຜກ່ອນໃດ໋. ບໍ່ຮູ້ ເຈົ້າຍັງເງິນເຮົາ ເຈົ້າດ່າເຮົາ. ມັນມີການດ່າກັນເກີດຂຶ້ນ ມັນມີຫຼາຍຄົນ. ມື້ນີ້ບໍ່ເວົ້າເລື່ອງດ່ານະ ເວົ້າແຕ່ເລື່ອງເງິນ. ດຽວນີ້ບໍ່ຕ້ອງເວົ້າເລື່ອງດ່າ ຂ້ອຍຊິເວົ້າໃຫ້ພວກເຈົ້າຟັງ. ມັນຕ້ອງຫາທາງອອກທີ່ດີໃຫ້ທັງສອງຝ່າຍແມ່ນບໍ່? ເອີ ຄັນຊັ້ນນະ ພວກເຈົ້າຊິເອົາພວກນີ້ໄປຟັງເບິດ ມັນກໍບໍ່ໄດ້. ໄດ້ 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 ບໍ່ໄດ້ ບໍ່ຍອມ. ເຂົາບໍ່ໃຫ້ ມື້ນີ້ເຂົາມີການປະຊຸມແດ່ ມື້ນີ້ ມັນກໍມີຫຼາຍເລື່ອງ. ບໍ່ມີ ຖາມມາແລ້ວ ຖາມມາຫຼາຍແລ້ວ ເອົາມື້ນີ້. ເຈົ້າຮັບຜິດຊອບໂຕນີ້ຕິ? ແໝ ຄັນພວກເຈົ້າບໍ່ຮັບຜິດຊອບ ຂ້ອຍກໍບໍ່ຮັບຜິດຊອບຄືກັນເດ້. ມາຜິດຊອບບໍ່ໄດ້ ເຈົ້າເປັນຜູ້ເອົາເງິນເອົານາ. ຄັນວ່າມີເລື່ອງປະຊຸມເກີດຂຶ້ນ ຊຸມນຸມຈັ່ງຊີ້ ຂ້ອຍບໍ່ຮັບຜິດຊອບເດ້. ເອີ ບໍ່ຮັບຜິດຊອບ ຢ່າ. ຮັບຜິດຊອບບໍ່ໄດ້ ໃຫ້ປະທານສຸກເວົ້າກັບພວກເຈົ້າເດີ. ອັນນີ້ແມ່ນປະທານ ເຈົ້າຂອງທະບຽນ ສ່ວນຂ້ອຍເປັນໝາໂຕດຽວທີ່ພວກເຈົ້າເຫັນຢູ່ຊ້ຳໃນໜ້າພວກເຈົ້າ ໄດ້ເປັນໝາອີກ ເຂົ້າໃຈບໍ່? ເຈົ້າດ່າທົ່ວປະເທດນີ້ ຂ້ອຍເປັນໝາໂຕດຽວເດີ ຂ້ອຍລົມບໍ່ໄດ້ ໃຫ້ລາວລົມຊະ ຂ້ອຍເວົ້າພາສາໝາ. ໂອເຄເນາະ ສະບາຍດີບໍ່ທຸກຄົນ? ບໍ່ສະບາຍແລ້ວດຽວນີ້ນະ. ບໍ່ສະບາຍແມ່ນບໍ່? ມາຕາກແດດຮ້ອນແມ່ນບໍ່? ຊິໄປສະບາຍຈັ່ງໃດ? ຕອນເອົາເງິນເຮົາລະບໍ່ໄດ້ວ່າຈັ່ງຊີ້ເນາະ. ພວກທ່ານນັ້ນນະ ພວກທ່ານຊິຟັງບໍ່? ເນາະ ຄວາມຈິງມື້ນີ້ນີ້ນະ ຂ້າພະເຈົ້າເອງນັ້ນນະ ກໍໄດ້ຂຽນໃບແຈ້ງການໄປໃນມື້ວັນສຸກແລ້ວເນາະ ວ່າວັນທີ 11 ນັ້ນນະ ບໍ່ຟ້າວໃຫ້ພວກທ່ານມາເທື່ອ ເພາະວ່າມານີ້ບໍ່ໄດ້ ທາງບໍລິສັດຂອງເຮົາຍັງປະຊຸມກັນແລ້ວເນາະ ເຖິງແມ່ນວ່າພວກເຈົ້າມາໂວຍວາຍຢູ່ນີ້ ບໍ່ໄດ້ເງິນເນາະ. ເນາະ ສະນັ້ນຖ້າພວກເຈົ້ານະໂວຍວາຍແບບນີ້ ມັນກໍບໍ່ໄດ້ເງິນດອກ. ໂອ້ຍ ບໍ່ໄດ້ ບໍ່ຍອມເດີ ມື້ນີ້ແມ່ນມື້ມາເອົາສຸດທ້າຍແລ້ວເດີ ບໍ່ໃຫ້ແຕ່ເວລາອີກແລ້ວ. ຊິໃຫ້ຄຳຕອບແຕ່ເທົ່ານີ້ເນາະ ສ່ວນພວກທ່ານຊິຟັງ ຫຼືພວກທ່ານບໍ່ຟັງ ມັນກໍເປັນເລື່ອງຂອງພວກທ່ານເດີ. ສຳລັບ ໝົດເວລາຟັງແລ້ວ. ຊິໄດ້ໄປປະຊຸມຢູ່ນຳພາກລັດເພິ່ນຢູ່ທາງໃນເນາະ ສ່ວນພວກທ່ານເອງແມ່ນໃຫ້ສົ່ງຕົວແທນເນາະ ສົ່ງຕົວແທນຂອງພວກທ່ານ. ບໍ່ມີຕົວແທນເດີ ໝົດທຸກຄົນນີ້ລະຕົວແທນນະ. ຫຼັງຈາກນັ້ນຈະໃຫ້ຕົວແທນຂອງພວກທ່ານມາເວົ້າໃຫ້ພວກທ່ານຟັງເດີ. ຂ້າພະເຈົ້າຂໍເວົ້າແຕ່ເທົ່ານີ້ເນາະ ຂໍຂອບໃຈ. ຊິຖາມວ່າມື້ໃດຊິໄດ້ເງິນ? ມີສຽງແຄ່ຊິມາແຄ່ຮ້ອນເລີຍ. ພະນັກງານ